Hello guys ສະບາຍດີ. ສຳລັບຄລິບນີ້ ຂ້າພະເຈົ້າຈະມາແນະນຳວິທີການຢືນຢັນຕົວຕົນເນາະ ຫຼັງຈາກທີ່ເຮົາໄດ້ເປັນສະມາຊິກກັບທາງໂບຣກເກີ WNS ແລ້ວ ເຮົາຈະມາແນະນຳວິທີການຢືນຢັນຕົວຕົນເນາະ ກ່ອນທີ່ເຮົາຈະຝາກເງິນເຂົ້າໄປ ແລ້ວກະເຂົ້າໄປເທຣດນະ. ໂອເຄ ຂັ້ນແລກກໍຄືເຮົາຈະເຂົ້າມາທີ່ KYC ເນາະ ກົດເຂົ້າໄປເລີຍ. ອັນດັບແລກມັນຈະໃຫ້ໃສ່ຊື່ແທ້ເນາະ ແລ້ວກະຕາມດ້ວຍນາມສະກຸນ ອີເມວ. ຕໍ່ມາກໍຄືເບີໂທເນາະ ເບີໂທຂອງທ່ານເນາະ ກອກເຂົ້າໄປໃສ່ເລີຍ. ໂອເຄ ຕໍ່ມາກໍຄືທີ່ຢູ່ເນາະ ບ້ານເນາະ ເຮົາອາດຈະໃສ່ເປັນພາສາອັງກິດເລີຍກໍໄດ້ ຢ່າງເຊັ່ນວ່າບ້ານໜອງພະຍາ ເຮົາກໍໃສ່ເປັນໜອງພະຍາ. ຕໍ່ມາກໍຄືປະເທດເນາະ ເຮົາຢູ່ປະເທດລາວ ໂອເຄ ລາວ. ຕໍ່ມາກໍຄື zip code ອັນນີ້ຈະເປັນເລກໄປສະນີເນາະ ເລກໄປສະນີຂອງເຮົາກໍຄື 01000. ໂອເຄ ຫຼັງຈາກທີ່ເຮົາກອກແລ້ວ ເຮົາກໍກົດເຊບໄດ້ເລີຍນະ. ຂັ້ນຕອນຕໍ່ໄປກໍຄືຈະເປັນເລກບັດປະຈຳຕົວເນາະ. ໂອເຄ ເລກບັດປະຈຳຕົວເຮົາກໍກອກໃສ່ເລີຍ ຫຼືເປັນເລກພາສປອດກໍໄດ້ເຊັ່ນກັນ. ຈະມີຢູ່ສອງຢ່າງເນາະທີ່ເຮົາໃຊ້ ໃຊ້ອັນໃດອັນໜຶ່ງ. ຕໍ່ມາກໍຄືຈະເປັນຮູບພາບທີ່ກ່ຽວກັບພາສປອດ ຫຼືບັດປະຈຳຕົວ. ຫຼັງຈາກທີ່ເຮົາກົດປຶບ ເຮົາກໍໃສ່ໄປໄດ້ເລີຍເນາະ ພາສປອດ ຫຼືບັດປະຈຳຕົວນັ້ນເອງ. ຫຼັງຈາກທີ່ກອກແລ້ວ ເຮົາກໍກົດເຊບໄດ້ເລີຍ. ແລະ ຂັ້ນຕອນຕໍ່ໄປກໍຄືຊື່ບັນຊີຂອງທ່ານ. ອັນແລກກໍຄືເຮົາໃສ່ຊື່ບັນຊີເຂົ້າໄປເລີຍເນາະ. ຕົວທີສອງກໍຄືເປັນຊື່ທະນາຄານ ເຮົາຈະໃສ່ເປັນຕົວນີ້ເນາະ. ໂອເຄ ແລະ ກອກຕົວທີສາມກໍຄືເລກບັນຊີຂອງທະນາຄານຂອງທ່ານເນາະ. ໂອເຄ ກອກເຂົ້າໄປເລີຍເປັນຕົວເລກ. ແລະ ຕົວສຸດທ້າຍກໍຄືເປັນຮູບພາບຂອງປຶ້ມທະນາຄານຂອງທ່ານ. ຫຼັງຈາກທີ່ກົດເຂົ້າໄປປຶບ ມັນຈະເຂົ້າໄປຢູ່ໃນໄຟລ໌ ແລະ ເຮົາສາມາດເອົາຮູບດາວໂຫຼດເຂົ້າໄປໃນເລີຍໄດ້ເລີຍ. ຫຼັງຈາກທີ່ປະກອບສຳເລັດແລ້ວປຶບ ເຮົາກໍກົດ Save and Upload ໄດ້ເລີຍເນາະ. ພຽງເທົ່ານີ້ພວກເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວ ສຳລັບການຢືນຢັນຕົວຕົນນັ້ນເອງ. ໂອເຄເນາະ ສຳລັບຄລິບຕໍ່ໄປ ກົດໄລກົດແຊກັນເດີ.